ສະບາຍດີບັນດາທ່ານ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ຊ່ອງກົດໝາຍລາວ. ມື້ນີ້ໂອກາດດີ ຂ້າພະເຈົ້າຈະນຳເອົາຫົວຂໍ້ກ່ຽວກັບການກຳນົດເວລາ 3 ເດືອນ ໃຫ້ຄູ່ຜົວເມຍໄປຄົ້ນຄິດເພື່ອຄືນດີຫາກັນ. ຈະດຳເນີນການແກ້ໄຂດ້ວຍວິທີໃດ ຖ້າເຮົາບໍ່ສາມາດຄືນດີຫາກັນໄດ້ແລ້ວເນາະ. ຊຶ່ງໃນນີ້ ໃນການດຳເນີນຄະດີຄອບຄົວ ໃນເມື່ອໄດ້ຮ້ອງຟ້ອງໄປຮອດຂັ້ນຕອນການດຳເນີນຄະດີຂອງສານປະຊາຊົນແລ້ວ, ພາຍຫຼັງທີ່ສານໄດ້ເກັບກຳຂໍ້ມູນຈຳນວນໜຶ່ງແລ້ວ, ສານນະກໍຈະໄດ້ເຊີນຄູ່ຜົວເມຍພ້ອມດ້ວຍພໍ່ແມ່ ຫຼື ຍາດຕິພີ່ນ້ອງຂອງທັງສອງຝ່າຍ ມາທຳການໄກ່ເກ່ຍສຶກສາອົບຮົມ ປະນີປະນອມກັນ ຕາມທີ່ໄດ້ກຳນົດໄວ້ໃນກົດໝາຍເນາະ. ສະນັ້ນ ເພື່ອເຮັດໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈງ່າຍ, ຂ້າພະເຈົ້າຈະໄດ້ຍົກເອົາເນື້ອໃນຂອງມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາເຜີຍແຜ່ໃຫ້ບັນດາທ່ານໄດ້ຮັບຮູ້ໄປນຳກັນ. ສະນັ້ນ ກ່ອນຈະລົງລາຍລະອຽດນັ້ນ, ຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ຊຶ່ງໃນນີ້ຈະພາບັນດາທ່ານມາຮັບຮູ້ກ່ຽວກັບເນື້ອໃນຂອງມາດຕາ 44 ຊຶ່ງມີລາຍລະອຽດຄືດັ່ງລຸ່ມນີ້ນະ. ໂຕນີ້ໃນມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ນັ້ນ ທີ່ໄດ້ກຳນົດກ່ຽວກັບການໄກ່ເກ່ຍຄູ່ຄວາມຢູ່ຄະນະສານຄອບຄົວ. ກ່ອນການພິຈາລະນາຕັດສິນຄະດີຢ່າຮ້າງນັ້ນ, ສານຕ້ອງພະຍາຍາມທຳການໄກ່ເກ່ຍໃຫ້ຄູ່ຜົວເມຍຄືນດີກັນ, ໂດຍເຊີນເອົາພໍ່ແມ່ ແລະ ຍາດພີ່ນ້ອງຂອງຄູ່ຄວາມນັ້ນ ເຂົ້າມາສານເພື່ອປຶກສາຫາລື ແລະ ຊ່ວຍເຫຼືອສານໃນການສຶກສາອົບຮົມໄກ່ເກ່ຍ ໃຫ້ຄູ່ຄວາມໄດ້ເຂົ້າອົກເຂົ້າໃຈ ແລະ ປະນີປະນອມກັນ, ກ້າວໄປເຖິງໃຫ້ຄູ່ຜົວເມຍໄດ້ຢູ່ຮ່ວມກັນຕໍ່ໄປ. ຖ້າຄູ່ຜົວເມຍຫາກຄືນດີກັນໄດ້, ສານກໍເຮັດບົດບັນທຶກໄວ້ ແລ້ວໃຫ້ຖອນຄຳຮ້ອງຂໍຢ່າຮ້າງ. ໃນກໍລະນີບໍ່ສາມາດຕົກລົງກັນໄດ້, ສານຈະໃຫ້ເວລາໄປຄົ້ນຄິດພາຍໃນເວລາ 3 ເດືອນ. ຖ້າຄູ່ຜົວເມຍຫາກບໍ່ສາມາດຄືນດີກັນໄດ້ຕາມເວລາທີ່ສານໄດ້ກຳນົດໃຫ້ນັ້ນແລ້ວ, ສານກໍຈະພິຈາລະນາຕັດສິນກ່ຽວກັບຄຳຮ້ອງຂໍຢ່າຮ້າງຕາມກົດໝາຍ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ທີ່ໄດ້ກຳນົດຈະແຈ້ງກ່ຽວກັບການກຳນົດເວລາໃຫ້ຄູ່ຜົວເມຍນັ້ນໄປຄົ້ນຄິດເປັນເວລາ 3 ເດືອນເນາະ. ຊຶ່ງບັນດາທ່ານ ຈາກເນື້ອໃນຂອງມາດຕາດັ່ງກ່າວນີ້ ສາມາດສະຫຼຸບໄດ້ເນື້ອໃນໃຈຄວາມຫຼັກເນາະ ເປັນສາມຫົວຂໍ້ຄືເນາະ. ອັນທີໜຶ່ງ ຖ້າສານໄກ່ເກ່ຍແລ້ວ ຄູ່ຜົວເມຍຍອມຄືນດີຫາກັນແລ້ວ, ສານກໍຈະໃຫ້ໂຈດຖອນຄຳຮ້ອງຟ້ອງ ແລະ ສານກໍຈະອອກຄຳສັ່ງສັບມ້ຽນຄະດີດັ່ງກ່າວຕາມກົດໝາຍເນາະ. ແລະ ປະເດັນອັນທີສອງ ຖ້າຄູ່ຜົວເມຍຕ່າງຝ່າຍຕ່າງບໍ່ຍອມຄືນດີຫາກັນ, ສານກໍຈະໄດ້ກຳນົດເວລາໃຫ້ຄູ່ຜົວເມຍນັ້ນໄປຄົ້ນຄິດເປັນເວລາ 3 ເດືອນ. ຊຶ່ງໃນໄລຍະນີ້ ໃນການດຳເນີນຄະດີຂອງສານນະ ກໍຢູ່ໃນຂັ້ນຕອນການລໍຖ້າຄຳຕອບຈາກຄູ່ຜົວເມຍ ວ່າຈະຄືນດີຫາກັນ ຫຼື ຈະສະເໜີຢ່າຮ້າງຕັດຂາດຈາກສາຍຜົວເມຍນະ ຕາມກົດໝາຍ. ແລະ ອັນທີສາມ ພາຍຫຼັງຄົບກຳນົດ 3 ເດືອນແລ້ວ, ຖ້າຄູ່ຜົວເມຍບໍ່ຍອມຄືນດີຫາກັນນັ້ນ, ສານຈະດຳເນີນການພິຈາລະນາຕັດສິນຄະດີດັ່ງກ່າວຕາມກົດໝາຍນະ. ຊຶ່ງພາຍໃນກຳນົດເວລາ 3 ເດືອນນີ້, ຖ້າຫາກຄູ່ຜົວເມຍ ຫຼື ຄູ່ຄວາມຝ່າຍໃດໜຶ່ງຫາກບໍ່ມີຄຳຕອບອີ່ຫຍັງຕໍ່ສານ, ສານກໍຈະໄດ້ລໍຖ້ານະ. ພາຍໃນ 3 ເດືອນໂຕນີ້ ຖືວ່າຄະດີຍັງບໍ່ທັນໄດ້ດຳເນີນນະ, ຍັງລໍຖ້າຄຳຕອບຢູ່. ຖ້າຫຼັງຈາກຄົບ 3 ເດືອນແລ້ວ, ຄູ່ຜົວເມຍຝ່າຍໃດຝ່າຍໜຶ່ງກໍບໍ່ມີການສະເໜີນັ້ນ, ສານກໍຈະນຳເອົາຄະດີດັ່ງກ່າວມາສືບຕໍ່ເກັບກຳຂໍ້ມູນສະຫຼຸບ ແລະ ນຳເອົາມາພິຈາລະນາຕາມຂັ້ນຕອນຂອງກົດໝາຍເນາະ. ໂຕນີ້ຖືວ່າເປັນສາມປັດໄຈຫຼັກຈາກມາດຕາ 44 ດັ່ງກ່າວເນາະ. ຊຶ່ງບັນດາທ່ານພວກເຮົາຕ້ອງເຂົ້າໃຈນຳກັນວ່າ ເຫດຜົນທີ່ມາດຕານີ້ໄດ້ກຳນົດເວລາຄົ້ນຄິດເປັນເວລາ 3 ເດືອນນັ້ນ ກໍເນື່ອງຈາກວ່າຄະດີຜົວເມຍນັ້ນຖືວ່າເປັນຄະດີພິເສດ ແລະ ລະອຽດອ່ອນ, ບັນຫາຄອບຄົວ ຫຼື ການມີປາກມີສຽງຖົກຖຽງກັນພາຍໃນຄອບຄົວນັ້ນ ຖືວ່າເປັນເລື່ອງປົກກະຕິ. ມື້ນີ້ກໍຜິດຖຽງກັນ ແຍກກັນຢູ່ໄປແລ້ວ, ແຕ່ມື້ຕໍ່ມານັ້ນກໍກັບຄືນດີຫາກັນ ແລ້ວກໍມີຄວາມສຸກຄືບ້ານຄືເມືອງຄືເກົ່າ. ໂຕນີ້ຖືວ່າເປັນບັນຫາເລັກໆນ້ອຍໆ ແລະ ເປັນເລື່ອງປົກກະຕິພາຍໃນຄອບຄົວ ຂອງສັງຄົມ. ສະນັ້ນ, ກົດໝາຍຈຶ່ງກຳນົດສິດທິພິເສດຕໍ່ກັບຄະດີຄອບຄົວໂດຍສະເພາະ. ດັ່ງນັ້ນ, ສານກໍຕ້ອງປະຕິບັດຕາມກົດໝາຍຢ່າງເຂັ້ມງວດ, ເຊິ່ງໂຕນີ້ກໍເປັນແນວທາງແກ້ໄຂທາງດ້ານກົດໝາຍຕໍ່ກັບບັນຫາຄອບຄົວໂດຍສະເພາະ. ແຕ່ກົງກັນຂ້າມ, ຖ້າຄູ່ຜົວເມຍຫາກເກີດມີບັນຫາຄອບຄົວ ຫຼືວ່າເກີດມີການຜິດຖຽງກັນພາຍໃນຄອບຄົວເຖິງຂັ້ນຮ້ອງຟ້ອງຮ້ອງຂໍ ຮອດການຈັດຕັ້ງ ຫຼື ສານປະຊາຊົນແລ້ວ, ກໍຄິດວ່າບັນຫາຂອງຄອບຄົວນັ້ນບໍ່ແມ່ນບັນຫາເລັກນ້ອຍແລ້ວເນາະ ແລະ ກໍຫຍຸ້ງຍາກທີ່ຈະຍອມຄືນດີຫາກັນໄດ້ແລ້ວເນາະ ແລະ ເຖິງສານຈະກຳນົດເວລາໃບຄຸ້ນຄິດເປັນເວລາ 3 ເດືອນ 6 ເດືອນ ເປັນປີກໍຕາມເນາະ, ບາງຄູ່ກໍລະນີນັ້ນຖືວ່າບໍ່ຍອມຄືນດີຫາກັນແລ້ວເນາະ. ສະນັ້ນ ໃນເມື່ອນະ ສານໄດ້ກຳນົດເວລາໃຫ້ໄປຄຸ້ນຄິດນັ້ນ, ຖ້າຫາກເຮົາບໍ່ສາມາດຄືນດີຫາກັນໄດ້ແລ້ວ, ເຮົາຄວນດຳເນີນການແນວໃດນະ? ໂຕນີ້ຈຶ່ງເປັນຫົວຂໍ້ທີ່ຂ້າພະເຈົ້າຍົກມາອະທິບາຍໃນມື້ນີ້ນະ. ບັນດາທ່ານ, ຖ້າຫາກເຮົາໃນນາມຜູ້ຮ້ອງຟ້ອງ ຫຼື ໂຈດ ກໍຄຸ້ນຄິດດີພໍສົມຄວນແລ້ວ ຢ່າງຮອບຄອບຮອບດ້ານ, ເຖິງວ່າສານຈະກຳນົດເວລາໄປຄຸ້ນຄິດເປັນເວລາ 3 ເດືອນກໍຕາມ, ແຕ່ເຮົາບໍ່ສາມາດຄືນດີຫາກັນກັບຈຳເລີຍ ຫຼືວ່າຜົວໄດ້ແລ້ວ. ເພື່ອບໍ່ໃຫ້ເປັນການແກ່ຍາວເວລາຕໍ່ການດຳເນີນຄະດີນັ້ນ, ຕົນຜູ້ຮ້ອງຟ້ອງ ຫຼື ຜົວນະ ກໍມີສິດໃນການຂຽນໜັງສືສະເໜີຫາສານນະ ເພື່ອດຳເນີນຄະດີດັ່ງກ່າວກ່ອນຄົບກຳນົດ 3 ເດືອນທີ່ສານໄດ້ກຳນົດໄວ້ນັ້ນ, ເພື່ອເປັນບ່ອນອີງໃຫ້ແກ່ຄະນະສານນັ້ນ ສາມາດນຳເອົາຄະດີຄອບຄົວດັ່ງກ່າວນັ້ນມາພິຈາລະນາຕາມຂັ້ນຕອນຂອງກົດໝາຍ. ສະນັ້ນ ໃນນີ້ຂ້າພະເຈົ້າຈະຍົກເອົາຕົວຢ່າງໃນການຂຽນໜັງສືສະເໜີຫາສານ ເພື່ອໃຫ້ສານນຳເອົາຄະດີຄອບຄົວດັ່ງກ່າວມາພິຈາລະນາກ່ອນຄົບ 3 ເດືອນ ເຊິ່ງມີລາຍລະອຽດຄືດັ່ງລຸ່ມນີ້. ໂຕນີ້ຖືວ່າເປັນໜັງສືສະເໜີເນາະ, ແຕ່ກ່ອນຈະໄປລົງລາຍລະອຽດນັ້ນ ກໍຂໍສະເໜີວ່າເຕັກນິກການແຕ່ງເອກະສານນັ້ນ ຖືວ່າຂຶ້ນກັບທັກສະລີລາຂອງຜູ້ແຕ່ງເນາະ. ບໍ່ວ່າຈະແຕ່ງໄປໃນແບບໃດເນາະ, ໜັງສືທາງການ, ໜັງສືແບບໃດເນາະ, ກໍຂຶ້ນກັບຜູ້ແຕ່ງເນາະ ແລະ ໂຕນີ້ກໍເປັນການແຕ່ງໄປຕາມທັດສະນະຂອງຕົນເອງເທົ່ານັ້ນເນາະ. ບໍ່ຮູ້ວ່າມັນຈະຖືກຕ້ອງຕາມຫຼັກການບໍ່ ຫຼືວ່າບໍ່ຮູ້ວ່າຈະຖືກຕ້ອງຕາມເນື້ອໃນຈິດໃຈຂອງບັນດາທ່ານບໍ່ເນາະ. ໂຕນີ້ຖ້າວ່າມີການຜິດພາດປະການໃດ ກໍຂໍໂທດຂໍອະໄພນຳເນາະ. ໂຕນີ້ກໍເປັນໜັງສືສະເໜີ ຮຽນທ່ານປະທານສານປະຊາຊົນເຂດ 3 ແຂວງ ຊ ທີ່ເຄົາລົບ ແລະ ນັບຖືຢ່າງສູງ ເລື່ອງໃຫ້ສານພິຈາລະນາຄະດີຄອບຄົວຂອງຂ້າພະເຈົ້າ ນາງ ກ ແລະ ທ້າວ ຂ ຕາມຂັ້ນຕອນຂອງກົດໝາຍ ແລະ ບົດອີງນັ້ນຖືວ່າອີງຕາມມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024, ອີງຕາມບົດບັນທຶກການໄກ່ເກ່ຍຂອງສານ ສະບັບລົງວັນທີ 22 ເມສາ 2026 ເນາະ, ໂຕນີ້ສົມມຸດຂຶ້ນມາ. ແລະ ທີສາມ ອີງຕາມການຄົ້ນຄິດຢ່າງຮອບຄອບຂອງຂ້າພະເຈົ້າ ນາງ ກ ທີ່ບໍ່ສາມາດຄືນດີຫາກັນກັບທ້າວ ຂ ໄດ້ແລ້ວ. ຂ້າພະເຈົ້າຊື່ນາງ ກ ອາຍຸ 35 ປີ ອາຊີບຄ້າຂາຍ ປັດຈຸບັນຢູ່ບ້ານ 1 ເມືອງ 2 ແຂວງ ຊ ເບີໂທລະສັບ ກໍຂຽນລົງໄປ. ມີຈຸດປະສົງຂໍຖືເປັນກຽດຮຽນສະເໜີມາຍັງທ່ານປະທານສານປະຊາຊົນເຂດ 3 ແຂວງ ຊ ເພື່ອຄົ້ນຄວ້າພິຈາລະນາ ແລະ ໃຫ້ດຳເນີນຄະດີຄອບຄົວລະຫວ່າງຂ້າພະເຈົ້າ ນາງ ກ ແລະ ທ້າວ ຂ ໄປຕາມຂັ້ນຕອນຂອງກົດໝາຍ. ເນື່ອງຈາກວ່າເຖິງສານຈະກຳນົດເວລາໃຫ້ຄູ່ຜົວເມຍເຮົາໄປຄົ້ນຄິດເປັນເວລາ 3 ເດືອນກໍຕາມ, ແຕ່ຂ້າພະເຈົ້າ ນາງ ກ ໄດ້ຄົ້ນຄິດຢ່າງຮອບຄອບແລ້ວ ບໍ່ສາມາດຄືນດີຫາກັນກັບທ້າວ ຂ ໄດ້. ດັ່ງນັ້ນ, ເພື່ອບໍ່ໃຫ້ເປັນການແກ່ຍາວເວລາຕໍ່ການດຳເນີນຄະດີ, ຂ້າພະເຈົ້າຈຶ່ງສະເໜີໃຫ້ສານພິຈາລະນາຕັດສິນຄະດີດັ່ງກ່າວກ່ອນກຳນົດເວລາ 3 ເດືອນ. ໂດຍໃຫ້ຂ້າພະເຈົ້າ ນາງ ກ ແລະ ທ້າວ ຂ ຕັດຂາດຈາກສາຍຜົວເມຍຕາມກົດໝາຍ. ສະນັ້ນຈຶ່ງຮຽນສະເໜີມາຍັງທ່ານປະທານສານປະຊາຊົນເຂດ 3 ແຂວງ ຊ ເພື່ອຄົ້ນຄວ້າພິຈາລະນາຕາມລະບຽບການດ້ວຍ. ຮຽນມາດ້ວຍຄວາມເຄົາລົບ ແລະ ນັບຖືຢ່າງສູງ ທີ່ບ້ານ 1 ວັນທີ 24 ເມສາ 2026 ແລ້ວກໍເຊັນຜູ້ສະເໜີນະ ກໍໂຕນີ້ກໍເຊັນຢັ້ງຢືນຈາກນາຍບ້ານ. ຖ້າເພິ່ນສັ່ງຕັ້ງຕາແສງມາຍົກເລີກນາຍບ້ານໄປແລ້ວ ກໍຈະເຊັນຢັ້ງຢືນຈາກຕາແສງ. ໂຕນີ້ຖືວ່າເປັນການຮ່າງໜັງສືສະເໜີນະ ໃຫ້ສານນັ້ນພິຈາລະນາຄະດີກ່ອນກຳນົດເວລາ 3 ເດືອນ ທີ່ສານກຳນົດໃຫ້ຄູ່ຜົວເມຍນັ້ນໄປຄົ້ນຄິດນະ. ແລະ ໂຕນີ້ກໍເປັນການແຕ່ງໜັງສືສະເໜີໄປຕາມທັດສະນະສ່ວນຕົວຂອງຂ້າພະເຈົ້າເທົ່ານັ້ນນະ. ແລະ ໂຕນີ້ກໍເປັນຮ່າງໜັງສືສະເໜີເພື່ອເປັນແນວທາງໃຫ້ແກ່ບັນດາທ່ານ ທີ່ມີຄວາມສົນໃຈຢາກຂຽນໜັງສືສະເໜີສະບັບນີ້ນະ. ສ່ວນເນື້ອໃນລາຍລະອຽດນັ້ນ ຖ້າຫາກບັນດາທ່ານຜູ້ທີ່ມີຄວາມຮູ້ເລິກເຊິ່ງກວ່ານີ້ ສາມາດແຕ່ງໃຫ້ເລິກເຊິ່ງກວ່ານີ້ກໍໄດ້. ໃຫ້ເຂົ້າໃຈວ່າການແຕ່ງໜັງສືສະເໜີຫັ້ນ ຫຼືວ່າການແຕ່ງໜັງສືຕ່າງໆຫັ້ນ ບໍ່ມີຫຼັກການຕາຍຕົວນະ, ມີແຕ່ວ່າຕ້ອງໄດ້ຕາມຈຸດປະສົງ ແລະ ຕາມເປົ້າໝາຍທີ່ຕົນເອງຕ້ອງການໃຫ້ອົງການຈັດຕັ້ງນັ້ນພິຈາລະນາໃຫ້ແກ່ຕົນເອງເທົ່ານັ້ນນະ. ຕົວນີ້ຖືວ່າເປັນຫົວຂໍ້ຫຼັກທີ່ພວກເຮົາຕ້ອງຈົດຈຳເປັນບ່ອນອີງໃນການແຕ່ງເອກະສານຕ່າງໆ ຫຼືວ່າເອກະສານທາງການເນາະ. ແລະ ທັງໝົດນີ້ນະ ກໍເປັນການເຜີຍແຜ່ມາດຕາ 44 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງນະ ແລະ ກໍເປັນການຂຽນໜັງສືສະເໜີນະ ຫາສານ ເພື່ອໃຫ້ສານນັ້ນດຳເນີນຄະດີຄອບຄົວນະ ກ່ອນກຳນົດເວລາ 3 ເດືອນນະ ໄປຕາມຂັ້ນຕອນຂອງກົດໝາຍນະ. ເຊິ່ງໃນນີ້ນະ ສະຫຼຸບສັງລວມແລ້ວ ເຖິງວ່າສານຈະໄດ້ກຳນົດເວລາໄປຄົ້ນຄິດເປັນເວລາ 3 ເດືອນ ໃຫ້ຄູ່ຜົວເມຍໄປຄົ້ນຄິດເພື່ອຄືນດີຫາກັນກໍຕາມ, ແຕ່ຖ້າບໍ່ສາມາດຄືນດີຫາກັນໄດ້ແລ້ວ ຄູ່ຜົວເມຍຝ່າຍໃດໜຶ່ງສາມາດຂຽນໜັງສືສະເໜີໃຫ້ສານດຳເນີນພິຈາລະນາຕັດສິນຄະດີດັ່ງກ່າວນະ ກ່ອນຄົບກຳນົດ 3 ເດືອນໄດ້ນະ. ຕົວນີ້ກໍເປັນອີກໜຶ່ງທາງເລືອກເນາະ ຫາທາງອອກໃຫ້ແກ່ບັນດາທ່ານ ໃນກໍລະນີທີ່ວ່າມີຄະດີໄປຫາສານແລ້ວ ສານກຳນົດເວລາໃຫ້ໄປຄົ້ນຄິດແລ້ວ ບໍ່ຮູ້ຈະເຮັດແນວໃດ ຈະດຳເນີນການແນວໃດ ຕົວນີ້ກໍເປັນຄຳຕອບໃຫ້ ແລ້ວກໍເປັນວິທີການແກ້ໄຂໃຫ້ເນາະ. ສະນັ້ນ ຫວັງຢ່າງຍິ່ງວ່າຄລິບນີ້ໜ້າຈະມີປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ບັນດາທ່ານ. ດັ່ງນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ.